ສະບາຍດີຫຼ້ານ້ອຍເນາະ, ຫຼ້ານ້ອຍຈະມາບອກສີ່ວິທີເນາະ ເປັນຫຍັງຄືຍັງຂາຍສິນຄ້າຢູ່ເຟສບຸກບໍ່ໄດ້ ຫຼືວ່າຂາຍບໍ່ອອກນັ້ນເອງເນາະ. ຢ່າງທີໜຶ່ງເລີຍເນາະ ເຮົາໄປແຄຄົນອື່ນຫຼາຍເກີນໄປເນາະ, ເຮົາບໍ່ຕ້ອງແຄຄົນອື່ນ ຫຼືວ່າຄົນທີ່ວ່າມາດູຖູກອາຊີບເຮົາເນາະ ເພາະວ່າມັນຈະຂັດຂວາງຄວາມປະສົບຜົນສຳເລັດຂອງເຮົາ. ອາຊີບເຮົາສຸດຈະລິດ ເຮົາບໍ່ໄດ້ຂໍໃຜກິນເນາະ. ຢ່າງທີສອງເນາະ ຂໍ້ອ້າງ, ອ້າງຄາວຽກ ຄານັ້ນຄານີ້ເນາະ. ຖ້າເຮົາຍັງຫຼິ້ນເຟສບຸກ ຫຼິ້ນໄອຈີ ຫຼືວ່າເຂົ້າໄປຢູທູບເນາະ ນັ້ນແຫຼະສະແດງວ່າເຮົາມີເວລາ. ຖ້າເຮົາມີຄວາມອົດທົນ, ຄວາມພະຍາຍາມ, ຄວາມຕັ້ງໃຈ ແລະ ຄວາມກ້າເນາະ ເຮົາລົງມືເຮັດເລີຍເນາະ. ການທີ່ວ່າເຮົາລົງມືເຮັດເນາະ ເປີເຊັນທີ່ວ່າຈະປະສົບຜົນສຳເລັດ 50% ເນາະ ສຳລັບຄວາມສຳເລັດເນາະ. ການທີ່ວ່າເຮົາບໍ່ລົງມື ຄວາມປະສົບຜົນສຳເລັດຂອງເຮົາເທົ່າສູນນັ້ນເອງເນາະ. ຖ້າສົມມຸດວ່າມື້ນີ້ເຮົາຍັງບໍ່ປະສົບຜົນສຳເລັດເນາະ ບໍ່ເປັນຫຍັງເນາະ ຖືວ່າມັນເປັນປະສົບການເນາະ, ປະສົບການທີ່ວ່າເຮົາໄດ້ຮຽນຮູ້ ເຮົາສຶກສາ. ບໍ່ມີໃຜເນາະທີ່ຈະສາມາດປະສົບຜົນສຳເລັດເນາະ ໃນການເຮັດທຸລະກິດດຽວແລ້ວປະສົບຜົນສຳເລັດນັ້ນເອງເນາະ. ບໍ່ວ່າຈະເປັນຄົນທີ່ປະສົບຜົນສຳເລັດທາງດ້ານການຂາຍເນາະ ຫຼືວ່າທຸລະກິດເນາະ, ບໍ່ມີໃຜທີ່ວ່າຈະເລີ່ມທຸລະກິດດຽວແລ້ວປະສົບຜົນສຳເລັດເນາະ. ເຮົາຜິດພາດເທົ່າໃດເທື່ອເນາະ ເຮົາເລີ່ມຕົ້ນເທົ່ານັ້ນເທື່ອ ຈົນກວ່າເຮົາຈະປະສົບຜົນສຳເລັດເນາະ. ໃຫ້ສັງເກດເບິ່ງຄົນລອບຂ້າງເນາະ ວ່າເປັນຫຍັງຂະເຈົ້າຄືຂາຍດີ ຂາຍໄດ້ຕະຫຼອດເລີຍເນາະ. ເຊິ່ງແນ່ນອນເລີຍເນາະ ຂະເຈົ້າມີຄວາມສະໝ່ຳສະເໝີ ແລະ ຄວາມຕັ້ງໃຈແນ່ນອນເນາະ, ຄວາມເຊື່ອເນາະ ຄວາມເຊື່ອໝັ້ນໃນຕົວເອງເນາະ. ຂໍ້ສາມເນາະ ມີຄົນຂາຍຫຼາຍແລ້ວເນາະ. ປັດຈຸບັນເນາະ ຄວາມຕ້ອງການເພີ່ມຂຶ້ນເນາະ, ບໍ່ວ່າຈະເປັນດ້ານຄວາມສວຍງາມ, ບໍ່ວ່າຈະເປັນຄຣີມທາໜ້າ, ຄຣີມບຳລຸງຜິວ, ຜິວໂຕ, ຜິວກາຍ, ອາຫານເສີມ ຫຍັງຈັ່ງຊີ້ເນາະ, ຄວາມຕ້ອງການເນາະ ເພີ່ມຂຶ້ນເລື້ອຍໆເລີຍທຸກມື້ນີ້ ເພາະວ່າທຸກຄົນລ້ວນແລ້ວແຕ່ຕ້ອງການໃຫ້ຕົວເອງເນາະງາມ, ທຸກຄົນຕ້ອງການຄວາມສວຍງາມ ແລ້ວກະຢາກໃຫ້ຕົວເອງສວຍງາມດູດີນັ້ນເອງເນາະ. ເຊື່ອບໍ່ວ່າຄົນທີ່ຍັງຂາຍບໍ່ໄດ້ເນາະ ເປັນຍ້ອນຂາດຄວາມເຊື່ອໝັ້ນ ແລະ ບໍ່ມີຄວາມສະໝ່ຳສະເໝີເນາະ, ບໍ່ມີຄວາມໝັ້ນໃຈໃນຕົວເອງເນາະ. ເພາະສະນັ້ນເນາະ ລຸຍເລີຍ. ຂໍ້ທີສີ່ເນາະ ບອກວ່າຕົວເອງບໍ່ເໝາະສົມກັບຜະລິດຕະພັນ, ບໍ່ຄິດແບບນີ້ເນາະ. ເລືອກຈັກໜຶ່ງຜະລິດຕະພັນທີ່ຄິດວ່າດີແລ້ວເນາະ ເອົາມາໃຊ້ລອງເບິ່ງໃຫ້ເຮົາດູດີ ຫຼືອາດຈະຂາຍສິນຄ້າໂຕນີ້ເລີຍເນາະ ແລ້ວເຮົາສາມາດໄປຣີວິວ ໄປແນະນຳລູກຄ້າຕໍ່ເນາະ. ຫຼ້ານ້ອຍເຊື່ອວ່າທຸກຄົນເນາະມີຄວາມງາມຂອງໃຜລາວ ແລ້ວກະເປັນເອກະລັກຂອງຕົວເອງເນາະ. ບໍ່ມີໃຜເນາະຈະງາມເລີຍແບບເພີເຟັກສົມບູນແບບທຸກປະການເລີຍ. ທຸກຄົນເນາະຕ້ອງມີການເຕີມແຕ່ງເນາະ ບໍ່ວ່າຈະເປັນໜ້າຕາ ແລ້ວກະຕົນໂຕເນາະ ແລ້ວກະເສື້ອຜ້າອາພອນທຸກຢ່າງເນາະ ເຮັດໃຫ້ເຮົາດູດີຂຶ້ນເນາະ ເຮັດໃຫ້ເຮົາມີຄວາມໜ້າເຊື່ອຖືນັ້ນເອງເນາະ. ເພາະສະນັ້ນແລ້ວເນາະ ຢ່າມີຂໍ້ອ້າງເນາະ ລົງມືເຮັດເລີຍເນາະ. ຫຼ້ານ້ອຍເຊື່ອວ່າທຸກຄົນເຮັດໄດ້ເນາະ.